ພີ່ນ້ອງ ສຳບາຍດີພີ່ນ້ອງ ສຳບາຍດີເອັຟຊີທຸກຄົນທຸກທ່ານພີ່ນ້ອງ. ພົບພໍ້ກັນຍາມບ່າຍໆ ມື້ນີ້ວັນທີ 10 ຝົນຕົກພີ່ນ້ອງເອີຍ ພໍແຮງຂະໜາດເລີຍ. ສົມວ່າມັນແດດມາຫຼາຍມື້ແລ້ວ. ເຂົ້ານາດີໃຈ ຟືນໝົດແລ້ວ. ພີ່ນ້ອງ ທັງຝົນທັງລົມເດີ. ຫຼັງຈາກບໍ່ຕົກມານີ້ຫຼາຍມື້ເນາະ ຝົນກໍໄດ້ຫຼາຍມື້ຫຼາຍວັນ ເຂົ້ານາກໍຫ່ຽວແຫ້ງເບິດ ຕົ້ນໝອກຕົ້ນໄມ້ກໍຫ່ຽວເຊົາເບິດ ບາດນີ້ກໍຊິຊຸ່ມຊື່ນຢູ່ດອກ. ໂອ້ຍ ດີໃຈແລ້ວພີ່ນ້ອງເອີຍ ຝົນຕົກມາ ເຂົ້ານາກໍຊິຂຽວ ແຕ່ວ່າລໍລຸ້ນວ່າມັນຊິເຫິງສ່ຳໃດ ຢ້ານແຕ່ບໍ່ເຫິງ ຕົກບໍ່ເຫິງນີ້ແຫຼະ ຢ້ານຕົກແລ່ນກາຍອີກ. ເຮົາເຮັດຫຸ່ນໄລ່ນົກພີ່ນ້ອງ ໄລ່ນົກໄລ່ໄກ່ ເຮັດຢູ່ໄຮ່ນາ. ຕົກຈັກ 2 ຊົ່ວໂມງນີ້ໂລດ ບໍ່ໄດ້ຕົກແຕ່ເຫິງ. ເອົາດິນນາອ່ອນໝົດ ໄຖນາກໍບໍ່ໄດ້ ໄຖຫຸດນາກໍຍາກ ດິນແຂງ. ແນ່ ໄປແລ້ວເດ້ນີ້ ຄຶ້ມພຸ້ນ ມັນໄປທາງພຸ້ນ ເມືອທາງບ້ານເຮົາ ເມືອທາງບ້ານໂນນຊົມພູ. ຊ່ຳນີ້ກໍມີແຮງແລ້ວເຂົ້ານະພີ່ນ້ອງ. ຕົກຈັກ 2-3 ຊົ່ວໂມງນີ້ໂລດ ບໍ່ໄດ້ຕົກຕັ້ງແຕ່ດົນໆແລ້ວ ເຂົ້ານາປ່າແຫ້ງເບິດ. ໂອ້ຍ ດີໃຈແລ້ວ ເຂົ້າກໍ ເຂົ້າກໍຊິເຢະ ເຂົ້າກໍຊິຂຽວຊິງາມ ມືດຕຶບເລີຍ ທັງເທິງພຸ້ນ. ເອົານ້ຳເຕັມໄຮ່ເຕັມຄັນໄປເລີຍ. ໂອ້ຍ ມາອີກແລ້ວພີ່ນ້ອງ ມາອີກແລ້ວ ທັງລົມທັງຝົນ. ຕົກຈົນນ້ຳເຕັມໄຮ່ນາພຸ້ນເດີ. ເອົາຈົນນ້ຳໄຫຼທາງ. ຝົນສະອັດ ເອົາອັນນັ້ນລົງເດີ. ໄດ້ຖຽງອອກຈາກໜ້າບ້ານນີ້ຄືຊິຄັກຢູ່ພີ່ນ້ອງ ຊິໂລ່ງດີຢູ່. ພະຍາຍາມຢູ່ ເຮົາຊິພະຍາຍາມເກັບເງິນຊື້ອຸປະກອນເທື່ອລະເລັກເທື່ອລະໜ້ອຍ.